ມາເຕີມຄວາມສົດຊື່ນ ພ້ອມທັງດີຕໍ່ສຸຂະພາບ ແລະ ຊົງຜົມວ່າຊັ້ນ. ບອກເລີຍວ່າຖ້າໃຜບໍ່ໄດ້ລອງແລ້ວຈະເສຍໃຈ. ກ່ອນອື່ນເບິດ ເຮົາກໍຈະມາເລີ່ມຕົ້ນບອກເສັ້ນທາງໄປກ່ອນເນາະ. ມື້ນີ້ກໍຈະມາກັບນ້ອງອອຍຊີຄືເກົ່າ ເພາະວ່າເປັນວັນພັກຜ່ອນຢ່ອນໃຈຂອງພວກເຮົາ ກໍເລີຍຕ້ອງການຄວາມຫວານຈັກໜ້ອຍ. ເປັນຮ້ານທີ່ເປີດໃໝ່ເດີທຸກຄົນເດີ ບາງຄົນອາດຈະຍັງບໍ່ທັນຮູ້ຈັກ. ເຮົາຈະເລີ່ມຕົ້ນຈາກເສັ້ນໂພນສະຫວັນເດີ ເຮົາຈະຂີ່ຊື່ຂຶ້ນມາເລີຍ. ຂີ່ຂຶ້ນມາຈົນໃກ້ຮອດບ່ອນເຂົາເຈົ້າຂາຍຂອງກິນນະທຸກຄົນ. ເຂົາເອີ້ນວ່າທາງເຂົ້າຮ່ອມສະພາບ້ານໂພນສະຫວັນ. ພໍດີເຮົາຂີ່ລົດກາຍທຸກຄົນ ເຮົາກໍເລີຍຕ້ອງໄດ້ຍ້ອນກັບລົງມາ. ຖ້າຂີ່ລົງມາຈາກຄ້າຍທະຫານແມ່ນຈະຢູ່ທາງຂວາມື ແຕ່ຖ້າຂີ່ຂຶ້ນໄປແມ່ນຈະຢູ່ທາງຊ້າຍມືເດີ. ໃຫ້ທຸກຄົນສັງເກດຮ້ານຂາຍລົດທີ່ບອກວ່າຮອນດ້າພອນວິສິດເດີ. ເຫັນປ້າຍຕົວນັ້ນແລ້ວໃຫ້ລ້ຽວເຂົ້າມາໃນຮ່ອມນີ້ເລີຍ ແລ້ວຂີ່ຊື່ມາອີກໜ້ອຍໜຶ່ງກໍຮອດຮ້ານເພິ່ນແລ້ວ. ພໍແຕ່ມາຮອດຈຸດນີ້ໃຫ້ທຸກຄົນສັງເກດທາງຂວາມືຈະມີປ້າຍຮ້ານຂາຍໝາກໄມ້. ຮ້ານເພິ່ນກໍຈະຢູ່ຕິດກັນນີ້ເລີຍທຸກຄົນ. ພໍດີຊ່ວງທີ່ເຮົາໄປນັ້ນອາກາດຮ້ອນ ເພິ່ນກໍໄດ້ເອົາຜ້າມາບັງປ້າຍເພິ່ນໄວ້. ເຮົາກໍເລີຍຫາບ່ອນຈອດລົດຈອດລາງ ແລ້ວກໍລົງໄປເລີຍຈ້າ. ຮ້ານເພິ່ນກໍຈະເປັນຮ້ານມິນິມອລມິນິໃຈ ເພິ່ນຫາກໍເປີດໃໝ່ ເປີດມາແລ້ວຈັກປະມານອາທິດ ຫຼື 2 ອາທິດນີ້ແຫຼະ ບໍ່ແນ່ໃຈຄືກັນ. ສ່ວນລາຍການນ້ຳຕ່າງໆ ເພິ່ນກໍຈະມີປະມານນີ້ທຸກຄົນ ບໍ່ຫຼາຍ ແຕ່ວ່າເມນູຄຸນນະພາບແຮງ. ໝາກໄມ້ເພິ່ນກໍຈະໃຫ້ເປັນຈຸກໆໄປເລີຍທຸກຄົນ. ພໍແຕ່ມາຮອດແລ້ວເຮົາກໍເລືອກເມນູອາຫານວ່າຈະເອົາຫຍັງເອົາຫຍັງແດ່. ນ້ອງອອຍຊີເພິ່ນກໍຈະສັ່ງເປັນສະຕໍເບີຣີໂຢເກີດ. ສ່ວນເຮົາເອງນັ້ນບໍ່ຈື່ຊື່ເມນູວ່າເປັນເມນູຫຍັງ ຮູ້ສຶກວ່າມັນມີພວກເຂົ້າ ແລ້ວກໍພວກໝາກໄມ້ລວມນຳທຸກຄົນ. ມາເບິ່ງຂັ້ນຕອນ ແລະ ວິທີເຮັດຂອງເພິ່ນທຸກຄົນ. ສ່ວນປະສົມຕ່າງໆ ເພິ່ນກໍຈະມີປະມານນີ້ ຫຼາຍອັນຫຼາຍແນວທຸກຄົນ. ໂຢເກີດເພິ່ນ ເພິ່ນຈະໃຊ້ເປັນໂຢເກີດທີ່ແບບວ່າເຂົາເອົາໄປປັ້ນ ແລ້ວເອົາມາໃສ່ແທ່ງເປັນແຊ່ແຂງໄວ້ນັ້ນນະ. ເຮົາບໍ່ເຄີຍກິນຈັກເທື່ອທຸກຄົນ ແຕ່ວ່າເປັນຄົນມັກກິນໂຢເກີດ ກໍເລີຍຢາກມາລອງຊິມເບິ່ງ. ໃຜທີ່ເຄີຍມາແດ່ທຸກຄົນ ຖ້າໃຜບໍ່ເຄີຍມາກໍມາຕາມເຮົາເດີທຸກຄົນເດີ ເພາະວ່າເປັນຮ້ານໃໝ່ ຮ້ານນ້ອງໃໝ່ກຳລັງມາແຮງນະຕອນນີ້. ບໍ່ແນ່ໃຈວ່າຢູ່ໃນສະຫວັນນະເຂດນີ້ມີຮ້ານແບບນີ້ບໍ່ ແຕ່ວ່າເຮົາກໍຫາກໍຮູ້ຈັກແຕ່ຮ້ານເພິ່ນຮ້ານດຽວນີ້ເດ້ທຸກຄົນ. ສ່ວນບັນຍາກາດທາງໃນເພິ່ນກໍຈະເປັນໂຕະແບບນີ້ທຸກຄົນ ມີຢູ່ສອງສາມໂຕະນີ້ແຫຼະ ເພິ່ນເອົາໄວ້ໃຫ້ລູກຄ້າເພື່ອມານັ່ງຖ້າລໍຄິວໃນການສັ່ງນ້ຳນັ້ນ. ເພິ່ນຫາກໍເຮັດໃໝ່ ບາງອັນບາງແນວກໍອາດຈະຍັງບໍ່ທັນສຳເລັດເສັດສິ້ນປານໃດ. ຕໍ່ໄປເພິ່ນກໍຈະມີການຕໍ່ຕອກຕໍ່ເຕີມຢູ່ ແຕ່ວ່າຊ່ວງນີ້ເພິ່ນອາດຈະເປີດເອົາມື້ເອົາຍາມຫັ້ນແຫຼະທຸກຄົນ. ທຸກຢ່າງກໍຍັງບໍ່ທັນຮຽບຮ້ອຍປານໃດ ຕາມເພິ່ນເວົ້ານັ້ນນະ. ຖ້າຜູ້ໃດມັກກິນເມນູໂຢເກີດ ແລ້ວແມ່ນໃຫ້ແນະນຳມາຮ້ານເພິ່ນເດີ ເພາະວ່າທຸກຢ່າງຈະມີໂຢເກີດທຸກໆຈອກເລີຍ. ນີ້ທຸກຄົນ ໂຢເກີດທີ່ເພິ່ນເອົາມາໃຫ້ເຮົາກໍຈະເປັນແບບນີ້ທຸກຄົນ ເພິ່ນຈະປັ້ນໄວ້ເປັນແທ່ງເປັນແທ່ງ ແລ້ວເພິ່ນກໍຈະມາຕິດເປັນຂີດເປັນນ້ຳໜັກອີ່ຫຍັງນີ້ແຫຼະ ເວລາທີ່ໃຊ້ໃຫ້ລູກຄ້າ. ຮ້ານເພິ່ນຈະຢູ່ບ້ານໂພນສະຫວັນເດີ ຖ້າໃຜໄປບໍ່ຮອດຈອດບໍ່ເຖິງ ໄດ້ໃຫ້ເຂົ້າເບິ່ງຕາມຄລິບເຮົານະ ຫຼືວ່າຖ້າຄລິບວິດີໂອເຮົາບໍ່ລະອຽດກໍສາມາດຄອມເມັນກໍໄດ້ ດຽວເຮົາຈະບອກເສັ້ນທາງໃຫ້ອີກເທື່ອໜຶ່ງ. ຕອນເຮົາມານັ້ນກໍເວລາສັກປະມານ 5 ໂມງນີ້ແຫຼະທຸກຄົນ ແດດແຮງໆ ເວລາຖ່າຍຮູບກໍຊິເຫັນຊ່ອງກັບເຈົ້າຂອງຮ້ານເພິ່ນແບບນີ້ແດ່. ເບິ່ງແຕ່ໝາກໄມ້ທີ່ເພິ່ນເອົາໃສ່ໃຫ້ເຮົານັ້ນນະທຸກຄົນ ຈຸກໆໄປເລີຍ. ສ່ວນລາຄາແມ່ນຈອກໜຶ່ງ 35,000 ກີບເທົ່ານັ້ນທຸກຄົນ. ບໍ່ແນ່ໃຈວ່າຂາຍເອົາກຳໄລ ຫຼື ຂາຍເອົາສັງຄົມເນາະ ໃຫ້ຫຼາຍປານນີ້ເພິ່ນຊິໄດ້ກຳໄລຢູ່ບໍ່ ຈຸເຈົ້າລອງຄອມເມັນເບິ່ງເດີ. ກິນໂຢເກີດເຂົ້າໄປກັບສະຕໍເບີຣີນີ້ເປັນອີ່ຫຍັງທີ່ເຂົ້າກັນທີ່ສຸດເລີຍທຸກຄົນ ຊື່ນໃຈແຮງ. ເຮົານັ່ງຖ້າຈັກປະມານ 10 ຫຼື 20 ນາທີນີ້ ແລ້ວເຮົາກໍໄດ້ນ້ຳມາແລ້ວທຸກຄົນ. ລູກຄ້າເພິ່ນກໍຫຼາຍໆ ໃນມື້ເຮົາໄປນະ. ຖ້າຜູ້ໃດບໍ່ສະດວກໄປຊື້ຢູ່ຮ້ານ ກໍສາມາດເຂົ້າໄປສັ່ງຊື້ຕາມເພຈເພິ່ນໄດ້ ເພາະວ່າເພິ່ນມີລາຍເດີສົ່ງຮອດເຮືອນ ສ່ວນຄ່າສົ່ງແມ່ນໄດ້ຕາມໄລຍະທາງນະຈ້າ. ຕັດມາພາບຕອນນີ້ ບໍ່ແນ່ໃຈວ່ານ້ອງອອຍຊີລົງໄປນັ່ງເຮັດອີ່ຫຍັງຢູ່ນັ້ນໄມ່ຊາບ. ຕາມເພິ່ນເວົ້າ ເພິ່ນບອກວ່າຢາກຖ່າຍຮູບກັບໂລໂກ້ຮ້ານວ່າຊັ້ນ ກໍເລີຍລົງໄປນັ່ງຢູ່ລຸ່ມພຸ້ນ. ມາລອງຊິມເບິ່ງດູວັນນີ້ນະ ວ່າຊິເປັນແນວໃດ. ສີສັນເປັນຕາແຊບແຮງອີ່ຫຼີເດ້ທຸກຄົນ. ທີ່ນ້ອງອອຍກິນຫັ້ນແມ່ນເຂົາເອີ້ນວ່າເມນູສະຕໍເບີຣີໂຢເກີດເດີ ເປັນເມນູປັ້ນນະທຸກຄົນ. ລົດຊາດກຳລັງດີເດ້ ບໍ່ໄດ້ຫວານເກີນໄປ ແບບກຳລັງຢູ່ເຄິ່ງໆກາງໆຫັ້ນນະ. ຖ້າຜູ້ໃດມັກຫວານ ຫຼື ມັກຫຍັງກໍສາມາດບອກໃຫ້ເພິ່ນເຕີມຄວາມຫວານໄດ້ເດີ. ມາຕໍ່ກັນທີ່ສາວເອມທຸກຄົນ. ບໍ່ຮູ້ວ່າເອີ້ນວ່າເມນູອີ່ຫຍັງໂຕນີ້ນະ ແຕ່ວ່າເຮົາສັ່ງເອົາຕາມແບບລາຍການອາຫານ ເຫັນມັນເປັນຕາແຊບ. ພໍຊິມເຂົ້າໄປຄຳໜຶ່ງຫັ້ນແຊບ ແລ້ວກໍຊື່ນໃຈເລີຍເດ້ທຸກຄົນ. ເພິ່ນຈະມີເຂົ້າອັນນີ້ໃຫ້ພ້ອມ ເປັນກັບເຂົ້າກໍໄດ້ເລີຍ. ເອມເປັນຄົນທີ່ມັກກິນໂຢເກີດຢູ່ແລ້ວ ກິນໂຢເກີດກັບສະຕໍເບີຣີນີ້ເຂົ້າກັນທີ່ສຸດເລີຍທຸກຄົນ. ໃຜຕ້ອງການເຕີມຄວາມຫວານນະ ແວະມາຫາເພິ່ນເດີ. ສ່ວນຮ້ານເພິ່ນແມ່ນຮູ້ສຶກວ່າຈະເປີດຕັ້ງແຕ່ 9 ໂມງເຊົ້າເວົ້າ ແລ້ວກໍໄປຫາ 9 ໂມງແລງປະມານນີ້ແຫຼະທຸກຄົນ ຖ້າເຮົາຈື່ບໍ່ຜິດໄດ໋. ແລະກໍຮູ້ສຶກວ່າເປີດທຸກໆມື້ນີ້ແຫຼະທຸກຄົນ. ຖ້າຜິດພາດປະການໃດກໍຕ້ອງຂໍອະໄພດ້ວຍນະຈ້າ. ເບິ່ງແຕ່ເຂົ້າເພິ່ນໃຫ້ມາທຸກຄົນ ເປັນກ້ອນເປັນກ້ອນແບບນີ້ເລີຍ ແຊບໆ ນຸ້ມໆ ກຳລັງດີເລີຍແຫຼະ. ຖ້າໃຜຢາກຮູ້ວ່າລົດຊາດເປັນແນວໃດ ຢ່າລືມໄປລອງຕາມພວກເຮົານະຈ້າ. ເດ້ທຸກຄົນ ຮ້ານເພິ່ນຈະເປັນຕົວນີ້ເລີຍ ຮ້ານນ້ອຍໆ ຂ້ອຍໃຈ ຂ້າງຮ້ານໝາກໄມ້ ຮ້ານໝາກໄມ້ກໍເປັນຮ້ານເພິ່ນຄືກັນ. ກິນຢູ່ຮ້ານຍັງບໍ່ເບິດ ແຕ່ພໍດີວ່າເຮົາມີທາງໄປຕໍ່ ເຮົາກໍໄດ້ກິນໄປແລ້ວໃນລະຫວ່າງທາງເລີຍຈ້າ. ກຳລັງຊິກັບ ແຕ່ວ່າມີ FC ຫັ້ນເພິ່ນຮູ້ຈັກ ເພິ່ນກໍເລີຍມາທັກທາຍ ແລ້ວກໍມາບາຍບາຍເອື້ອຍເອມວ່າຊັ້ນ. ລືມຖ່າຍຮູບນ້ອງໆ ເປັນຕາເອັນດູເດ້. ເພິ່ນບອກວ່າ ເຮົາຮູ້ຈັກເຈົ້າເດີເອມ ເຮົາເຄີຍເຫັນເຈົ້າກິນວ່າຊີ້. ເຮົາເປັນ FC ເພິ່ນເດີ ເພິ່ນວ່າ. ໂອ້ຍ ເປັນຕາແພງຄັກ ມື້ໜ້າຊິໄປຫາເພິ່ນອີກກ່ອນ. ກິນຢູ່ໃນຮ້ານບໍ່ພໍ ກິນຢູ່ໃນທາງບໍ່ພໍ ມາກິນຢູ່ໃນລົດຕໍ່ຈ້າ. ໃຜທີ່ຮັກສຸຂະພາບຢ່າລືມມາຕາມເຮົານະຈ້າ. ສົດຊື່ນສົດໃສ ພ້ອມທັງດີຕໍ່ສຸຂະພາບ. ຖ້າໃຜຢາກລອງກໍມາຕາມເຮົານະຈ້າ. ຖ້າໃຜໄປບໍ່ຮອດຈອດບໍ່ເຖິງກໍສາມາດທັກກ້ອງຄອມເມັນໄດ້ ດຽວເຮົາຈະບອກເສັ້ນທາງໃຫ້ອີກເທື່ອໜຶ່ງ.